ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ ໄດ້ຮັບພະພອນນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ທ່າທີທີ່ຖືກຕ້ອງຕໍ່ເງິນຄຳ. ທ່ານຜູ້ຟັງ, ເຊື່ອວ່າຈະໃຫ້ແງ່ຄິດ, ໃຫ້ຄວາມຮູ້ສຳລັບທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນຄວາມຄິດຈິດໃຈຂອງຫຼາຍໆຄົນ, ທຸກໆຄົນຍ່ອມຢາກຮັບຄວາມຮັກ, ຄວາມເຄົາລົບນັບຖື ຫຼືວ່າຢາກໄດ້ຮັບຄວາມຊື່ສັດຈາກຄົນອື່ນ. ບໍ່ມີຜູ້ໃດຢາກຖືກທຳຮ້າຍ, ບໍ່ມີຜູ້ໃດຢາກຖືກຫັກຫຼັງ ຫຼືວ່າຖືກສໍ້ໂກງ. ບໍ່ມີຜູ້ໃດຢາກຖືກເປັນສັດຕູກັບຄົນອື່ນ, ແຕ່ຫຼາຍໆຄົນລ້ວນແຕ່ຢາກໄດ້ຮັບຄວາມຮັກຈາກຄົນອື່ນ, ທ່ານຜູ້ຟັງ. ເຊິ່ງຄຳສອນໃນພະຄຣິດທຳຄຳພີໃນຫຼາຍໆຈຸດ ກໍໄດ້ສອນໃຫ້ພວກເຮົາໃຫ້ມີຄວາມຮັກເຊິ່ງກັນແລະກັນ, ເພາະວ່າຄວາມຮັກນັ້ນເປັນສິ່ງທີ່ສຳຄັນ. ແລ້ວກໍມື້ນີ້ເອງ ພວກເຮົາຈະຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຮັກຄົນອື່ນເໝືອນກັບຮັກຕົນເອງ, ທ່ານຜູ້ຟັງ. ຕາມຄຳສອນໃນພະຄຣິດທຳຄຳພີ ກໍຢາກໃຫ້ພວກເຮົານັ້ນຮັກຄົນອື່ນຄືກັນກັບຮັກຕົນເອງ. ດັ່ງທີ່ພວກເຮົາໄດ້ເວົ້າໄປກໍຄືວ່າ ຄວາມຮັກນັ້ນເປັນສິ່ງສຳຄັນ. ບໍ່ວ່າພວກເຮົາຈະເຮັດສິ່ງໃດກໍຕາມ, ບໍ່ວ່າຈະເປັນການຊ່ອຍເຫຼືອຄົນອື່ນ ຫຼືວ່າການດຳເນີນຊີວິດຂອງພວກເຮົາ ຫາກປາສະຈາກຄວາມຮັກ, ຫາກບໍ່ມີຄວາມຮັກ, ທຸກສິ່ງທຸກຢ່າງທີ່ພວກເຮົາກະທຳລົງໄປນັ້ນກໍບໍ່ມີຄວາມໝາຍ, ທ່ານຜູ້ຟັງ. ບາງຄົນບອກວ່າເຂົາເຈົ້າເປັນຄົນດີ, ເປັນຄົນທີ່ຮັກພະເຈົ້າ, ແຕ່ກົງກັນຂ້າມ, ຄວາມສຳພັນກັບຄົນອື່ນບໍ່ດີ, ບໍ່ໄດ້ຮັກຄົນອື່ນ, ເປັນຄົນເຫັນແກ່ໂຕ, ກໍບໍ່ໄດ້ມີປະໂຫຍດຫຍັງ, ທ່ານຜູ້ຟັງ. ໃນພະຄຳຂອງພະເຈົ້າບອກວ່າ ພວກເຮົາຈະເວົ້າເກັ່ງ, ຈະສອນເກັ່ງ, ຈະມີຄຳເວົ້າທີ່ດີ, ມີສະຕິປັນຍາ, ແຕ່ວ່າກົງກັນຂ້າມ, ຫາກບໍ່ມີຄວາມຮັກ, ກໍບໍ່ຕ່າງຫຍັງກັບການຕີຄ້ອງ ຫຼືວ່າຕີສິ່ງ, ຕີສາບ, ທ່ານຜູ້ຟັງ. ມີແຕ່ສຽງດັງ, ແຕ່ວ່າບໍ່ມີຄວາມໝາຍຫຍັງ. ດັ່ງນັ້ນ, ຄວາມຮັກຈຶ່ງເປັນສິ່ງທີ່ສຳຄັນ, ທ່ານຜູ້ຟັງ. ເພາະວ່າຄວາມຮັກນັ້ນເປັນສິ່ງທີ່ມາຈາກພະເຈົ້າ, ເພາະວ່າພະເຈົ້າຊົງເປັນຄວາມຮັກ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃນຄຳສອນຂອງພະເຈົ້າທີ່ພະອົງຊົງສອນບັນດາຜູ້ເຊື່ອ ກໍຄືປະຊາກອນຂອງພະອົງ, ຂໍ້ທີ 1 ກໍຄືວ່າໃຫ້ເຂົາເຈົ້ານັ້ນຮັກພະເຈົ້າດ້ວຍສຸດຈິດສຸດໃຈ, ສຸດກຳລັງຄວາມຄິດ, ແລ້ວກໍຂໍ້ທີ 2 ກໍຄືຮັກເພື່ອນບ້ານຄືກັນກັບຮັກຕົນເອງ. ບັນຍັດຂໍ້ທີ່ໃຫຍ່ທີ່ສຸດ, ຄຳສັ່ງສອນຂໍ້ທີ່ໃຫຍ່ທີ່ສຸດສອງຂໍ້ ກໍຄືຂໍ້ທີ 1 ຄືຮັກພະເຈົ້າ, ແລ້ວກໍຂໍ້ທີ 2 ຄືຮັກຄົນອື່ນໆ, ທ່ານຜູ້ຟັງ. ດັ່ງນັ້ນ, ການຮັກຄົນອື່ນເໝືອນກັບຮັກຕົນເອງນັ້ນ, ສິ່ງທຳອິດກໍຄືວ່າຕ້ອງເລີ່ມຈາກທ່າທີພາຍໃນ, ທ່ານຜູ້ຟັງ. ຕ້ອງເລີ່ມຈາກທ່າທີພາຍໃນ, ກໍຄືວ່າທ່າທີຂອງພວກເຮົາ, ຄວາມຮູ້ສຶກຂອງພວກເຮົານັ້ນ, ພາຍໃນຈິດໃຈຂອງພວກເຮົານັ້ນຕ້ອງມີຄວາມຮັກພີ່ນ້ອງ, ບໍ່ຕ້ອງກຽດຊັງ, ບໍ່ຕ້ອງຄຽດແຄ້ນໃຫ້ກັບຄົນອື່ນໆ. ໃນພະຄຳຂອງພະເຈົ້າ, ໃນພະທຳລະບຽບພວກເລວີ ບົດທີ 19 ຂໍ້ທີ 17 ໄດ້ກ່າວໄວ້ວ່າ, ຢ່າຮັກສາຄວາມກຽດຊັງພີ່ນ້ອງໄວ້ໃນໃຈ, ແຕ່ຈົ່ງສະສາງຄວາມຂັດແຍ່ງກັນກັບຜູ້ນັ້ນ, ເພື່ອວ່າເຈົ້າຈະບໍ່ເຂົ້າສ່ວນໃນໂທດຂອງລາວ. ແມ່ນແລ້ວທ່ານຜູ້ຟັງ, ຄຳສອນຂອງພະເຈົ້າກໍຄືວ່າ ບໍ່ໃຫ້ພວກເຮົານັ້ນເຊື່ອງ ຫຼືວ່າເກັບຮັກສາຄວາມກຽດຊັງ, ຄວາມຄຽດແຄ້ນພີ່ນ້ອງ, ຄຽດແຄ້ນຄົນອື່ນໄວ້ໃນຈິດໃຈຂອງພວກເຮົາ. ພະຄຳຂອງພະເຈົ້າບອກວ່າ, ແຕ່ຈົ່ງສະສາງຄວາມຂັດແຍ່ງກັນກັບຜູ້ນັ້ນ. ຄວາມໝາຍກໍຄືວ່າໃຫ້ພວກເຮົາຄືນດີ, ໃຫ້ພວກເຮົາໃຫ້ອະໄພກັນ, ຍົກໂທດໃຫ້ກັນແລະກັນ, ທ່ານຜູ້ຟັງ. ນັ້ນກໍຄືຈຸດປະສົງຂອງພະເຈົ້າ. ຄວາມຄຽດແຄ້ນ, ຄວາມກຽດຊັງຕ່າງໆນັ້ນ ຈະນຳໄປເຖິງຄວາມຜິດບາບ, ກໍຄືວ່າຈະມີການທຳຮ້າຍກັນແລະກັນ, ບໍ່ວ່າຈະເປັນຄຳເວົ້າ, ບໍ່ວ່າຈະເປັນຄວາມຄິດ ຫຼືວ່າການກະທຳ. ຄວາມຄຽດແຄ້ນ, ຄວາມກຽດຊັງກັນ ບໍ່ແມ່ນທ່າທີທີ່ດີເລີຍ, ທ່ານຜູ້ຟັງ. ພະເຈົ້າບໍ່ໄດ້ພໍໃຈ, ພະເຈົ້າບໍ່ໄດ້ສະໜັບສະໜູນໃຫ້ພວກເຮົາຄຽດແຄ້ນ, ໃຫ້ພວກເຮົາຂົມຂື່ນຕໍ່ກັນແລະກັນ, ບໍ່ແມ່ນແນວນັ້ນ. ພະເຈົ້າບໍ່ໄດ້ສະໜັບສະໜູນ. ດັ່ງນັ້ນ, ພວກເຮົາກໍຕ້ອງໃຫ້ກຽດຜູ້ອື່ນ, ເພາະວ່າທຸກໆຄົນນັ້ນລ້ວນແຕ່ເປັນຜູ້ທີ່ພະເຈົ້າຊົງສ້າງຕາມຮູບແບບຂອງພະອົງ, ທ່ານຜູ້ຟັງ. ພະເຈົ້າຊົງສ້າງມະນຸດທຸກຄົນ, ມະນຸດທຸກຄົນນັ້ນ ພະເຈົ້າຊົງອອກແບບ, ພະ ພະເຈົ້າຊົງສ້າງເຂົາເຈົ້າຢ່າງມີຈຸດປະສົງເປົ້າໝາຍ. ໃນພະທຳສຸພາສິດບົດທີ 17 ຂໍ້ທີ 5 ໄດ້ກ່າວໄວ້ວ່າ, ຜູ້ທີ່ຫົວຂວັນຄົນທຸກກໍໝິ່ນປະໝາດພະເຈົ້າຜູ້ສ້າງເຂົາມາ. ຜູ້ທີ່ຊ້ຳຕື່ມຄົນໄດ້ຮັບເຄາະກຳກໍຈະໄດ້ຮັບໂທດ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ບອກໃຫ້ພວກເຮົາເຫັນວ່າ ພວກເຮົາບໍ່ຕ້ອງຫົວຂວັນ, ພວກເຮົາບໍ່ຕ້ອງລັງກຽດຄົນອື່ນ, ທ່ານຜູ້ຟັງ, ແຕ່ພະເຈົ້າຢາກໃຫ້ພວກເຮົານັ້ນໃຫ້ກຽດເຊິ່ງກັນແລະກັນ, ໃຫ້ກຽດຄົນອື່ນໆ, ຄົນທີ່ຕົກທຸກໄດ້ຍາກ, ພວກເຮົາບໍ່ຕ້ອງຊ້ຳຕື່ມເຂົາເຈົ້າ, ທ່ານຜູ້ຟັງ, ແຕ່ໃຫ້ພວກເຮົາເຫັນໃຈ. ຫາກພວກເຮົາມີກຳລັງທີ່ຈະຊ່ວຍເຫຼືອ, ພວກເຮົາກໍຕ້ອງຊ່ອຍຕາມກຳລັງຂອງພວກເຮົາ. ການທີ່ພວກເຮົາຈະຮັກຄົນອື່ນໄດ້, ພວກເຮົາກໍຕ້ອງມີຄວາມຖ່ອມໃຈ, ກໍຄືວ່າທ່າທີພາຍໃນຂອງພວກເຮົາ, ພວກເຮົາຕ້ອງຖ່ອມໃຈ, ທ່ານຜູ້ຟັງ. ພະຄຳຂອງພະເຈົ້າໄດ້ບອກວ່າ ໃຫ້ພວກເຮົາໃຫ້ກຽດຄົນອື່ນ ແລ້ວກໍຖືວ່າຄົນອື່ນນັ້ນດີກວ່າໂຕ. ຄົນທີ່ຖືວ່າຄົນອື່ນດີກວ່າໂຕນັ້ນ ກໍຈະເປັນຄົນທີ່ສຸພາບອ່ອນໂຍນ, ເປັນຄົນທີ່ບໍ່ໄດ້ໂອ້ອວດ, ບໍ່ໄດ້ອວດອົງ, ຍິ່ງຈອງຫອງ, ບໍ່ໄດ້ເປັນແນວນັ້ນ. ຂອບພະຄຸນພະເຈົ້າ, ພະຄຳຂອງພະເຈົ້າໄດ້ແນະນຳໃຫ້ພວກເຮົາເຫັນ, ໃຫ້ພວກເຮົາເປັນຄົນທີ່ຖ່ອມໃຈ, ເພື່ອພວກເຮົາຈະຮັກຄົນອື່ນ. ແລ້ວກໍອີກຢ່າງໜຶ່ງ, ທ່ານຜູ້ຟັງ, ຫາກພວກເຮົາປາດຖະໜາ, ຫາກພວກເຮົາມີຄວາມຕ້ອງການຢາກໃຫ້ຄົນອື່ນປະຕິບັດຕໍ່ພວກເຮົາແນວໃດ, ພວກເຮົາກໍຕ້ອງປະຕິບັດແນວນັ້ນຕໍ່ກັບຄົນອື່ນ, ທ່ານຜູ້ຟັງ. ໃນພະທຳມັດທາຍບົດທີ 7 ຂໍ້ທີ 12 ໄດ້ກ່າວໄວ້ວ່າ, ເຈົ້າຢາກໃຫ້ຄົນອື່ນເຮັດຕໍ່ເຈົ້າຢ່າງໃດ, ກໍຈົ່ງເຮັດຕໍ່ເພິ່ນຢ່າງນັ້ນເໝືອນກັນ. ອັນນີ້ແມ່ນກົດບັນຍັດ ແລະ ຄຳສັ່ງສອນຂອງພວກຜູ້ທຳນວາຍ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າ, ພະເຈົ້າໄດ້ຊົງແນະນຳໃຫ້ພວກເຮົານັ້ນປະຕິບັດຕໍ່ຄົນອື່ນ ຄືກັນກັບທີ່ພວກເຮົາຢາກໃຫ້ເຂົາເຈົ້າປະຕິບັດຕໍ່ພວກເຮົາ. ພວກເຮົາຢາກໃຫ້ຄົນອື່ນເອົາໃຈພວກເຮົາ. ພວກເຮົາຢາກໃຫ້ຄົນອື່ນຮັກພວກເຮົາ. ພວກເຮົາຢາກໃຫ້ຄົນອື່ນສັດຊື່ຕໍ່ກັບພວກເຮົາ ແລະ ກໍຊ່ອຍເຫຼືອພວກເຮົາ. ພວກເຮົາກໍຕ້ອງປະຕິບັດແນວນັ້ນກັບເຂົາເຈົ້າ, ທ່ານຜູ້ຟັງ. ພວກເຮົາຕ້ອງຮັກເຂົາເຈົ້າ. ພວກເຮົາຕ້ອງຊ່ອຍເຫຼືອເຂົາເຈົ້າ. ພວກເຮົາກໍຕ້ອງສັດຊື່ ແລ້ວກໍມີຄວາມຈິງໃຈຕໍ່ຄົນອື່ນ, ແລ້ວຄົນອື່ນກໍຈະສັດຊື່ຕໍ່ກັບພວກເຮົາ, ທ່ານຜູ້ຟັງ. ແລ້ວກໍອີກຢ່າງໜຶ່ງ, ທ່າທີພາຍໃນຂອງພວກເຮົາໃນການຮັກຄົນອື່ນນັ້ນ ກໍຕ້ອງເລີ່ມຈາກທ່າທີພາຍໃນຂອງພວກເຮົາ, ກໍຄືວ່າ ໃຫ້ພວກເຮົາມີຄວາມອີ່ດູຕົນສົງສານຕໍ່ກັບຄົນທີ່ທຸກຍາກ, ຄົນທີ່ຂາດເຂີນ, ທ່ານຜູ້ຟັງ. ໃຫ້ພວກເຮົາອີ່ດູຕົນສົງສານເຂົາເຈົ້າ, ຊ່ອຍເຫຼືອເຂົາເຈົ້າ, ບໍ່ຕ້ອງດູໝິ່ນດູຖູກເຂົາເຈົ້າ, ທ່ານຜູ້ຟັງ. ໃນພະຄຳຂອງພະເຈົ້າ, ໃນພະທຳລະບຽບພວກເລວີບົດ 19 ຂໍ້ທີ 13 ໄດ້ກ່າວໄວ້ວ່າ, ຢ່າເອົາລັດເອົາປຽບຜູ້ໜຶ່ງຜູ້ໃດ ຫຼື ປຸ້ນຈີ້ເຂົາ. ຢ່າກັກຄ່າແຮງຂອງລູກຈ້າງໄວ້ ແມ່ນແຕ່ຄືນດຽວກໍຕາມ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າຢາກໃຫ້ພວກເຮົານັ້ນເຫັນໃຈຄົນອື່ນໆ, ທ່ານຜູ້ຟັງ, ແລ້ວກໍບໍ່ຕ້ອງໄປທຳຮ້າຍຄົນອື່ນ. ຫາກພວກເຮົາຮັກເຊິ່ງກັນແລະກັນ, ຮັກຄົນອື່ນຄືກັນກັບຮັກຕົນເອງ, ແນ່ນອນທີ່ສຸດ, ໃນສັງຄົມຂອງພວກເຮົານັ້ນກໍຈະເປັນສິ່ງທີ່ດີ, ສັງຄົມຂອງພວກເຮົານັ້ນກໍຈະເປັນຕາຢູ່, ທ່ານຜູ້ຟັງ, ຈະມີແຕ່ຄວາມສຸກ, ຈະບໍ່ມີປາກົດການຫຍໍ້ທໍ້ໃນສັງຄົມເກີດຂຶ້ນ, ຈະບໍ່ມີການຂີ້ລັກມັກຈົກ, ຈະບໍ່ມີການຕົບຕີກັນ, ຈະບໍ່ມີການໂລບສໍ້ໂກງກັນ, ຫັກຫຼັງກັນ, ຈະບໍ່ມີສິ່ງເຫຼົ່ານັ້ນ, ຈະບໍ່ມີການປຸ້ນຈີ້, ຈະບໍ່ມີການຜິດຜົວຜິດເມຍກັນ, ເພາະວ່າທຸກຄົນຮັກເຊິ່ງກັນແລະກັນ ແລະ ກໍມີຄວາມສັດຊື່ຕໍ່ກັນແລະກັນ. ນັ້ນກໍຄືຄຳສອນຂອງພະເຈົ້າ, ເຊິ່ງໄດ້ຊີ້ໃຫ້ພວກເຮົາເຫັນເຖິງຄວາມສຳຄັນໃນການຮັກຄົນອື່ນເໝືອນກັນກັບຮັກຕົນເອງ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ທ່າທີພາຍໃນຂອງພວກເຮົາຍັງມີຫຍັງອີກ? ກໍຄືວ່າ ພວກເຮົາກໍຕ້ອງມີຄວາມຍຸຕິທຳຕໍ່ທຸກຄົນ, ທ່ານຜູ້ຟັງ. ພວກເຮົາບໍ່ຕ້ອງລຳອຽງ, ພວກເຮົາບໍ່ຕ້ອງເຂົ້າຂ້າງອີກຝ່າຍໜຶ່ງ ແລ້ວກໍທຳຮ້າຍອີກຝ່າຍໜຶ່ງ. ພວກເຮົາກໍຕ້ອງມີຄວາມຍຸຕິທຳຕໍ່ກັບທຸກໆຄົນ, ໃຫ້ກຽດກັບທຸກຄົນຢ່າງສະເໝີພາບກັນ, ທ່ານຜູ້ຟັງ. ແລ້ວກໍພວກເຮົາບໍ່ຕ້ອງແກ້ແຄ້ນຕໍ່ຄົນທີ່ທຳຮ້າຍພວກເຮົາ. ເຂົາເຈົ້າທີ່ທຳຮ້າຍພວກເຮົາ, ຄົນທີ່ເຮັດບໍ່ດີກັບພວກເຮົາ, ພວກເຮົາບໍ່ຕ້ອງໄປແກ້ແຄ້ນ, ແຕ່ໃຫ້ພວກເຮົາມອບການແກ້ແຄ້ນນັ້ນໄວ້ກັບພະເຈົ້າ, ທ່ານຜູ້ຟັງ. ເພາະວ່າຫຍັງ? ຫາກພວກເຮົາໄປແກ້ແຄ້ນຄົນທີ່ເຮັດຜິດຕໍ່ພວກເຮົາ, ມັນກໍບໍ່ຈົບບໍ່ສິ້ນ. ດັ່ງນັ້ນ, ໃຫ້ພວກເຮົາອະໄພໃຫ້ກັບເຂົາເຈົ້າ, ໃຫ້ພວກເຮົາເພິ່ງພາພະເຈົ້າ ແລະ ດຳເນີນຊີວິດໃນການສຳແດງຄວາມຮັກຕໍ່ກັບພະເຈົ້າ, ເພິ່ງພາພະອົງໃນທຸກເລື່ອງລາວ, ຄວາມໜັກອົກໜັກໃຈ ຫຼືວ່າບັນຫາຕ່າງໆ, ໃຫ້ພວກເຮົາເຂົ້າມາເພິ່ງພາພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຮັກຜູ້ອື່ນເໝືອນຮັກຕົນເອງ, ທ່ານຜູ້ຟັງ, ເຊິ່ງເປັນຫົວຂໍ້ທີ່ສຳຄັນ, ເຊິ່ງພະຄຣິສຕະທຳຄຳພີໄດ້ສອນພວກເຮົາໄວ້. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນນຳກັນວ່າການຮັກຜູ້ອື່ນນັ້ນເໝືອນຮັກຕົນເອງນັ້ນຈະເຮັດແນວໃດຕໍ່ໄປ. ເຮົາອ້ອນວອນ ແລະ ອະທິຖານເຖິງເມືອງລາວທີ່ແຫ່ງນີ້ທີ່ເປັນບ້ານເຮົາ, ຢາກຈະເຫັນເຖິງພະພອນທີ່ຫຼັ່ງໄຫຼລົງຖ້ວມແຜ່ນດິນ ໃຫ້ຄົນໄດ້ເຫັນຄວາມຮັກຂອງພະເຢຊູ, ໃຫ້ຊີວິດຂອງເຮົານັ້ນເປັນພະພອນແດ່ພີ່ນ້ອງລາວສູ່ລາວ ຄົນບ້ານດຽວກັນ. ຢູ່ທີ່ໃດບໍ່ສຳຄັນ, ຫາກຫົວໃຈຂອງເຮົາເໝືອນກັນ, ພະເຈົ້າເທົ່ານັ້ນທີ່ເຮົາທຸກຄົນຕ້ອງການ. ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ. ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ, ລູກນີ້ຂໍຂອບພະຄຸນ ທີ່ຊົງກະລຸນມອບຄວາມຮັກນີ້ໃຫ້ແກ່ເຮົາ. ຢາກຈະສົ່ງຄວາມຮັກໄປຈາກດວງໃຈຂອງເຮົາທຸກຄົນ ໃຫ້ຄົນຫຼຸດພົ້ນ ມີເສລີພາບໄດ້ຮັບພະອົງ. ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ. ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ, ລູກນີ້ ແມ່ນແລ້ວ, ຂໍພະເຈົ້າຊົງອວຍພະພອນເມືອງລາວ, ຄົນລາວໃຫ້ໄດ້ຮັບການຟື້ນຟູ ແລະ ສຳຜັດເຖິງຄວາມຮັກຂອງພະເຈົ້າ, ໄດ້ຮູ້ຈັກພະເຈົ້າຜູ້ຊົງເປັນຄວາມຮັກ ແລະ ຄວາມສະຫວ່າງ. ຊີວິດຈະໄດ້ຮັບການຟື້ນຟູ, ຊີວິດຈະໄດ້ຮັບຄວາມພົ້ນ, ໄດ້ເຂົ້າໃນແຜ່ນດິນສະຫວັນ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ຂໍພະເຈົ້າຊົງອວຍພະພອນຜືນແຜ່ນດິນລາວ ແລະ ຄົນລາວ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຮັກຄົນອື່ນເໝືອນຮັກຕົນເອງ. ສິ່ງນີ້ເປັນສິ່ງທີ່ສຳຄັນໃນການທີ່ພວກເຮົານັ້ນມີຄວາມຮັກໃຫ້ກັບຄົນອື່ນໆ ຄືກັນກັບຮັກຕົນເອງ. ເຊິ່ງຕາມຫຼັກຄຳສອນໃນພະຄຣິສຕະທຳຄຳພີ, ພະເຈົ້າໄດ້ສອນບັນດາຜູ້ເຊື່ອທຸກຄົນໃຫ້ມີຄວາມຮັກຕໍ່ກັບຄົນອື່ນໆ. ພວກເຮົາຮັກຕົນເອງແນວໃດ, ພວກເຮົາກໍຕ້ອງຮັກຄົນອື່ນແນວນັ້ນ. ທຸກໆຄົນຍ່ອມຮັກຕົນເອງ. ທຸກໆຄົນຍ່ອມຢາກມີສຸຂະພາບຮ່າງກາຍທີ່ແຂງແຮງ, ຢາກກິນອາຫານການກິນທີ່ດີ, ຢາກນຸ່ງເຄື່ອງນຸ່ງຫົ່ມທີ່ງາມໆ, ທ່ານຜູ້ຟັງ. ແລ້ວກໍແຕ່ລະຄົນນັ້ນຢາກໄດ້ຮັບຄວາມຮັກຈາກຄົນອື່ນ. ແຕ່ລະຄົນນັ້ນຢາກໄດ້ຮັບຄວາມສັດຊື່, ຢາກໄດ້ຮັບຄວາມຈິງໃຈ, ຢາກໄດ້ຮັບຄວາມຊ່ວຍເຫຼືອຈາກຄົນອື່ນ. ເຊັ່ນດຽວກັນ, ພວກເຮົາກໍຕ້ອງປະຕິບັດຕໍ່ກັບຄົນອື່ນໆ ຄືກັນກັບທີ່ຢາກໃຫ້ຄົນອື່ນປະຕິບັດຕໍ່ກັບພວກເຮົາ, ທ່ານຜູ້ຟັງ. ເຊິ່ງໃນຊ່ວງທີ່ຜ່ານມາ ພວກເຮົາໄດ້ຮຽນຮູ້ນຳກັນແລ້ວ ກໍຄືວ່າ ການທີ່ພວກເຮົາຮັກຄົນອື່ນນັ້ນຄືກັນກັບຮັກຕົນເອງ, ຕ້ອງເລີ່ມຈາກທ່າທີພາຍໃນຂອງພວກເຮົາ. ຄວາມຮູ້ສຶກ, ຄວາມຄິດ, ຈິດໃຈຂອງພວກເຮົານັ້ນ ຕ້ອງບໍ່ມີການຄຽດແຄ້ນ, ບໍ່ມີການຂົມຂື່ນ. ທ່ານຜູ້ຟັງ, ພວກເຮົາກໍຕ້ອງມີຄວາມຍຸຕິທຳຕໍ່ທຸກໆຄົນ. ການທີ່ພວກເຮົາຮັກຄົນອື່ນເໝືອນຮັກຕົນເອງ, ໃນຂໍ້ຕໍ່ມາກໍຄືວ່າ ບໍ່ພຽງແຕ່ພວກເຮົາຮັກຄົນອື່ນດ້ວຍຈິດໃຈຂອງພວກເຮົາເທົ່ານັ້ນ, ດ້ວຍທ່າທີພາຍໃນຂອງພວກເຮົາເທົ່ານັ້ນ, ພວກເຮົາກໍຍັງສະແດງອອກໃນດ້ານການໃຊ້ຄຳເວົ້າທີ່ຖືກຕ້ອງອີກດ້ວຍ, ທ່ານຜູ້ຟັງ. ໃນພະທຳເອເຟໂຊ ບົດທີ 4 ຂໍ້ທີ 29 ໄດ້ກ່າວໄວ້ວ່າ, ຢ່າໃຫ້ຄຳຫຍາບຊ້າອອກຈາກປາກຂອງເຈົ້າຈັກເທື່ອ, ແຕ່ໃຫ້ໃຊ້ຄຳເວົ້າອັນດີທີ່ຈະຊ່ວຍໃຫ້ຈະເລີນຂຶ້ນ ແລະ ໃຫ້ເໝາະສົມກັບຄວາມຕ້ອງການ, ເພື່ອຖ້ອຍຄຳທີ່ພວກເຈົ້າກ່າວນັ້ນຈະເປັນຄຸນປະໂຫຍດແກ່ຜູ້ທີ່ໄດ້ຍິນໄດ້ຟັງ. ແມ່ນແລ້ວທ່ານຜູ້ຟັງ. ພວກເຮົາຕ້ອງຮັກຄົນອື່ນກໍໂດຍການໃຊ້ຄຳເວົ້າ, ກໍຄືໃຊ້ຄຳເວົ້າທີ່ອ່ອນສຸພາບ, ໃຊ້ຄຳເວົ້າທີ່ຖືກຕ້ອງ, ໃຊ້ຄຳເວົ້າທີ່ເສີມສ້າງຄົນອື່ນ, ບໍ່ແມ່ນໃຊ້ຄຳເວົ້າໄປທຳລາຍຄົນອື່ນ, ຄຳເວົ້າທີ່ເຮັດໃຫ້ຄົນອື່ນນັ້ນເຈັບໃຈ, ທ່ານຜູ້ຟັງ. ພະຄຳຂອງພະເຈົ້າ, ພະເຈົ້າບໍ່ຢາກໃຫ້ພວກເຮົາໃຊ້ຄຳເວົ້າທີ່ຫຍາບຊ້າ, ຄຳເວົ້າທີ່ຂີ້ຕົວະຫຼອກລວງ, ທ່ານຜູ້ຟັງ. ພະເຈົ້າຢາກໃຫ້ພວກເຮົາໃຊ້ຄຳເວົ້າທີ່ຈິງໃຈ, ໃຊ້ຄຳເວົ້າທີ່ມ່ວນ, ໃຊ້ຄຳເວົ້າທີ່ເປັນແງ່ບວກ, ບໍ່ແມ່ນຄຳເວົ້າທີ່ເປັນດ້ານລົບ, ຄຳເວົ້າທີ່ບໍ່ສຸພາບ, ພວກເຮົາບໍ່ຕ້ອງໃຊ້, ທ່ານຜູ້ຟັງ. ຄຳເວົ້າທີ່ປ້ອຍດ່າ, ຄຳເວົ້າທີ່ໂຈມຕີ, ໃສ່ຮ້າຍປ້າຍສີ, ພວກເຮົາບໍ່ຕ້ອງເວົ້າ. ແລ້ວກໍ ພວກເຮົາສຳແດງຄວາມຮັກໂດຍການໃຊ້ຄຳເວົ້າ ກໍຄືວ່າຕ້ອງເວົ້າຄວາມຈິງ, ທ່ານຜູ້ຟັງ. ໃນພະທຳເອເຟໂຊ ບົດທີ 4 ຂໍ້ທີ 15 ໄດ້ກ່າວໄວ້ວ່າ, ແຕ່ໃຫ້ພວກເຮົາຍຶດເອົາຄວາມຈິງດ້ວຍໃຈຮັກ, ເພື່ອພວກເຮົາຈະໄດ້ຈະເລີນຂຶ້ນທຸກດ້ານໃນພະຄຣິດ ຜູ້ຊົງເປັນປະມຸກ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຕ້ອງຍຶດຄວາມຈິງ ແລ້ວກໍເວົ້າຄວາມຈິງຕໍ່ກັນ, ເປັນການຊ່ອຍເຫຼືອເຊິ່ງກັນແລະກັນ. ເມື່ອພວກເຮົາຮັກຄົນອື່ນ, ພວກເຮົາກໍບໍ່ຕ້ອງຂີ້ຕົວະຫຼອກລວງ, ທ່ານຜູ້ຟັງ. ໃນພະທຳລະບຽບພວກເລວີ ບົດທີ 19 ຂໍ້ທີ 11 ໄດ້ກ່າວໄວ້ວ່າ, ຢ່າລັກ, ຢ່າຕົວະ, ຢ່າຫຼອກລວງກັນແລະກັນ. ແມ່ນແລ້ວທ່ານຜູ້ຟັງ, ຫາກພວກເຮົາຮັກເຊິ່ງກັນແລະກັນ, ພວກເຮົາບໍ່ຕ້ອງຂີ້ລັກມັກຈົກ, ພວກເຮົາບໍ່ຕ້ອງຫຼອຍ ຫຼືວ່າໄປໂລບເອົາຂອງຄົນອື່ນ, ພວກເຮົາບໍ່ຕ້ອງຂີ້ຕົວະກັນແລະກັນ, ພວກເຮົາບໍ່ຕ້ອງຫຼອກລວງກັນແລະກັນ, ແຕ່ໃຫ້ພວກເຮົາເວົ້າຄວາມຈິງ, ໃຫ້ພວກເຮົາມີຄວາມຈິງໃຈຕໍ່ກັນແລະກັນ. ສິ່ງນັ້ນເປັນສິ່ງທີ່ຖືກຕ້ອງ. ການທີ່ພວກເຮົາຮັກຄົນອື່ນໂດຍການໃຊ້ຄຳເວົ້ານັ້ນ ກໍຍັງມີການໃຫ້ກຽດທຸກໆຄົນ, ບໍ່ຕ້ອງເຍາະເຍີ້ຍຄົນທີ່ທຸກຍາກລຳບາກ, ທ່ານຜູ້ຟັງ. ແລ້ວກໍໃຫ້ພວກເຮົາໃຫ້ກຽດທຸກຄົນສະເໝີພາບກັນ. ໃນພະທຳລະບຽບພວກເລວີ ບົດທີ 19 ຂໍ້ທີ 14 ໄດ້ກ່າວໄວ້ວ່າ, ຢ່າປ້ອຍດ່າຄົນຫູໜວກ ຫຼື ເອົາຂອງຂວາງທາງຄົນຕາບອດ ເພື່ອໃຫ້ລາວຕຳສະດຸດ. ແຕ່ຈົ່ງຢຳເກງພະເຈົ້າຂອງພວກເຈົ້າ, ເຮົາແມ່ນພະເຈົ້າຢາເວ. ແມ່ນແລ້ວທ່ານຜູ້ຟັງ, ຄຳສອນຂອງພະເຈົ້ານັ້ນມີຄວາມຊັດເຈນ, ມີຄວາມຄົບຖ້ວນສົມບູນ. ແມ້ແຕ່ຄົນທີ່ພິການ, ຄົນທີ່ຫູໜວກ, ພວກເຮົາກໍຕ້ອງໃຫ້ກຽດເຂົາເຈົ້າ. ແມ່ນຢູ່ຄົນຫູໜວກບໍ່ໄດ້ຍິນຄຳເວົ້າຂອງພວກເຮົາ, ພວກເຮົາກໍບໍ່ຕ້ອງສວຍໂອກາດໃຊ້ຄຳເວົ້າປ້ອຍດ່າ ຫຼືວ່າຄຳເວົ້າໂຈມຕີເຂົາເຈົ້າ, ຄຳເວົ້າເຍາະເຍີ້ຍເຂົາເຈົ້າ. ພວກເຮົາບໍ່ຕ້ອງໃຊ້ຄຳເວົ້າໄປເຍາະເຍີ້ຍຄົນຫູໜວກ, ທ່ານຜູ້ຟັງ. ອີກດ້ານໜຶ່ງ, ພວກເຮົາກໍບໍ່ຕ້ອງຊຸບຊິບນິນທາ, ທ່ານຜູ້ຟັງ, ຫຼືວ່າຈົ່ມຂວັນຄົນອື່ນໆ, ເຊິ່ງເປັນສິ່ງທີ່ບໍ່ຖືກຕ້ອງ, ເປັນການບໍ່ໃຫ້ກຽດຄົນທີ່ພວກເຮົາກຳລັງຊຸບຊິບນິນທາຢູ່ນັ້ນ. ເພາະວ່າລາວບໍ່ໄດ້ຢູ່, ລາວບໍ່ໄດ້ມີໂອກາດທີ່ຈະແກ້ໂຕ, ທ່ານຜູ້ຟັງ. ເຊິ່ງໃນພະທຳລະບຽບພວກເລວີ ບົດ 19 ຂໍ້ທີ 16 ໄດ້ກ່າວໄວ້ວ່າ, ຢ່າທ່ຽວໄປທ່ຽວມາໃສ່ຮ້າຍປ້າຍສີຄົນອື່ນ, ຢ່າປອງຮ້າຍຕໍ່ຊີວິດເພື່ອນບ້ານ, ເຮົາແມ່ນພະເຈົ້າຢາເວ. ແມ່ນແລ້ວທ່ານຜູ້ຟັງ, ຄົນເຮົານັ້ນຫາກບໍ່ໄດ້ລະມັດລະວັງຄວາມຄິດຈິດໃຈ, ຫາກບໍ່ໄດ້ລະມັດລະວັງຄຳເວົ້າ, ກໍຈະມ່ວນໃນການເວົ້າດູໝິ່ນນິນທາຄົນອື່ນ, ຊຸບຊິບ ຫຼືວ່າຈົ່ມຂວັນເລື່ອງຂອງຄົນອື່ນ, ທ່ານຜູ້ຟັງ. ຫາກພວກເຮົາບໍ່ລະມັດລະວັງ, ພວກເຮົາກໍຈະມ່ວນໃນການໄປຊຸບຊິບເລື່ອງຄົນນັ້ນຄົນນີ້, ເວົ້າລັບຫຼັງເລື່ອງຂອງຄົນນັ້ນຄົນນີ້, ຈົ່ມຂວັນເຂົາເຈົ້າ. ສິ່ງເຫຼົ່ານັ້ນກໍເປັນສິ່ງທີ່ບໍ່ຖືກຕ້ອງ, ພະເຈົ້າບໍ່ໄດ້ພໍໃຈ, ພະເຈົ້າບໍ່ໄດ້ສະໜັບສະໜູນທີ່ຜູ້ທີ່ເຊື່ອວາງໃຈໃນພະອົງນັ້ນ ໄປຊຸບຊິບນິນທາ, ໄປຈົ່ມຂວນເລື່ອງຄົນອື່ນ, ເຊິ່ງບໍ່ມີປະໂຫຍດຫຍັງ, ທ່ານຜູ້ຟັງ. ຊີວິດຂອງພວກເຮົາເອງກໍເຊັ່ນດຽວກັນ, ພວກເຮົາກໍບໍ່ໄດ້ປາດຖະໜາ, ພວກເຮົາບໍ່ໄດ້ຕ້ອງການຢາກໃຫ້ຄົນອື່ນນັ້ນຈົ່ມຂວນລັບຫຼັງພວກເຮົາ. ພວກເຮົາບໍ່ໄດ້ພໍໃຈ, ພວກເຮົາບໍ່ໄດ້ມີຄວາມສຸກທີ່ຄົນອື່ນນັ້ນຈົ່ມຂວນລັບຫຼັງພວກເຮົາ, ເວົ້າໃນແງ່ລົບໃນຊີວິດຂອງພວກເຮົາ ຫຼືວ່າເວົ້າໃນຂໍ້ທີ່ບົກຜ່ອງຂອງພວກເຮົາ, ພວກເຮົາກໍບໍ່ໄດ້ມັກ. ເຊັ່ນດຽວກັນ, ພວກເຮົາກໍບໍ່ຕ້ອງຈົ່ມຂວນນິນທາເລື່ອງຄົນອື່ນ, ບໍ່ຕ້ອງຕັດສິນເລື່ອງຂອງຄົນອື່ນ, ທ່ານຜູ້ຟັງ, ຫຼືວ່າກ່າວໂທດເຂົາເຈົ້າ, ເຊິ່ງເປັນສິ່ງທີ່ບໍ່ຖືກຕ້ອງ. ໃຫ້ພວກເຮົາຮັກຄົນອື່ນດ້ວຍຄວາມຈິງ, ບໍ່ພຽງແຕ່ດ້ວຍຄວາມຈິງໃຈເທົ່ານັ້ນ, ພວກເຮົາກໍຕ້ອງຮັກຄົນອື່ນດ້ວຍຄຳເວົ້າອີກດ້ວຍ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຮັກຄົນອື່ນເໝືອນຮັກຕົນເອງ, ເຊິ່ງພວກເຮົາໄດ້ຮຽນຮູ້ນຳກັນ, ໄດ້ຮັບຟັງນຳກັນແລ້ວສອງພາກສ່ວນໃຫຍ່ໆ, ກໍຄືວ່າພາກສ່ວນທຳອິດ, ພວກເຮົາຮັກຄົນອື່ນ, ພວກເຮົາກໍຕ້ອງເລີ່ມຈາກທ່າທີພາຍໃນ, ຄວາມຄິດຈິດໃຈຂອງພວກເຮົາຕ້ອງຮັກຄົນອື່ນໆ. ແລ້ວກໍພາກສ່ວນທີສອງກໍຄືວ່າ ເມື່ອພວກເຮົາຮັກຄົນອື່ນ, ພວກເຮົາກໍຕ້ອງສຳແດງອອກໂດຍການໃຊ້ຄຳເວົ້າທີ່ຖືກຕ້ອງ, ການໃຊ້ຄຳເວົ້າທີ່ເປັນຄວາມຈິງ, ແລ້ວກໍບໍ່ແມ່ນຄຳເວົ້າທີ່ໃສ່ຮ້າຍປ້າຍສີ, ຄຳເວົ້າຂີ້ຕົວະຫຼອກລວງ, ພວກເຮົາບໍ່ຕ້ອງເວົ້າ. ຂໍ້ທີສາມ, ການທີ່ພວກເຮົາຮັກຄົນອື່ນເໝືອນຮັກຕົນເອງນັ້ນ, ກໍຕ້ອງສຳແດງອອກໂດຍການມີນ້ຳໃຈ, ໂດຍການແບ່ງປັນສິ່ງຂອງທີ່ຈຳເປັນທີ່ພວກເຮົາມີ, ທ່ານຜູ້ຟັງ. ເຊິ່ງໃນພະທຳ 1 ໂຢຮັນ ບົດທີ 3 ຂໍ້ທີ 17 18 ໄດ້ກ່າວໄວ້ວ່າ, ແຕ່ຖ້າຜູ້ໃດມີຊັບສົມບັດໃນໂລກນີ້ ແລະ ເຫັນພີ່ນ້ອງຂອງຕົນຂັດສົນ ແລ້ວຍັງບໍ່ຍອມມີໃຈເມດຕາຊ່ວຍເຫຼືອຜູ້ນັ້ນ, ຄວາມຮັກຕໍ່ພະເຈົ້າຈະດຳລົງຢູ່ໃນຕົນໄດ້ຢ່າງໃດ? ລູກນ້ອຍທັງຫຼາຍເອີຍ, ຢ່າໃຫ້ພວກເຮົາຮັກດ້ວຍຄຳເວົ້າ ແລະ ດ້ວຍປາກເທົ່ານັ້ນ, ແຕ່ຈົ່ງສະແດງຄວາມຮັກອັນແທ້ຈິງດ້ວຍການກະທຳ. ແມ່ນແລ້ວທ່ານຜູ້ຟັງ, ຄຳສອນຂອງພະເຈົ້າກໍເນັ້ນໜັກໃຫ້ຜູ້ທີ່ເຊື່ອວາງໃຈໃນພະອົງນັ້ນ ສຳແດງຄວາມຮັກໃຫ້ກັບຄົນອື່ນ, ບໍ່ພຽງແຕ່ຄຳເວົ້າເທົ່ານັ້ນ, ບໍ່ພຽງແຕ່ຮັກໃນໃຈເທົ່ານັ້ນ, ພວກເຮົາກໍຕ້ອງຮັກດ້ວຍການກະທຳ, ທ່ານຜູ້ຟັງ. ບາງຄົນຮັກແຕ່ປາກ, ບາງຄົນຮັກແຕ່ຢູ່ໃນໃຈ, ແຕ່ບໍ່ໄດ້ຍອມຍື່ນມືຊ່ອຍເຫຼືອຄົນອື່ນທີ່ຂັດສົນ, ບໍ່ໄດ້ຊ່ອຍເຫຼືອຄົນທີ່ຮູ້ຈັກ. ເຂົາເຈົ້າທຸກຍາກລຳບາກ, ເຂົາເຈົ້າຕ້ອງການຄວາມຊ່ວຍເຫຼືອ, ແຕ່ຄົນນີ້ກໍນິ່ງນອນໃຈຢູ່ເສີຍໆ, ໂຕໃຜໂຕມັນ, ບໍ່ແມ່ນແນວນັ້ນ, ທ່ານຜູ້ຟັງ. ພວກເຮົາກໍຕ້ອງຊ່ອຍເຫຼືອເຂົາເຈົ້າຕາມກຳລັງຂອງພວກເຮົາ, ເພາະເມື່ອພວກເຮົາມີຫຼາຍ, ພວກເຮົາກໍຕ້ອງແບ່ງປັນ, ທ່ານຜູ້ຟັງ. ເຊິ່ງພະເຈົ້າໄດ້ສອນປະຊາກອນຂອງພະອົງໃນອະດີດ, ໃນປະຫວັດສາດຈົນເຖິງປັດຈຸບັນ, ພະອົງກໍສອນວ່າ ຂະໜາດເກັບກ່ຽວພືດຜົນລະປູກກໍຍັງປະໄວ້ໃຫ້ກັບຄົນທຸກຍາກລຳບາກ ຫຼືວ່າຄົນຕ່າງດ້າວ, ເດັກກຳພ້າແມ່ໝ້າຍ ໃຫ້ມາເກັບເອົາເຂົ້າ ຫຼືວ່າພືດຜົນລະປູກທີ່ພວກເຮົາເອົາປະໄວ້ໃຫ້ກັບເຂົາເຈົ້າ, ບໍ່ແມ່ນເກັບໝົດຈົນກ້ຽງ, ບໍ່ແມ່ນແນວນັ້ນ. ຫາກເກັບໝາກອະງຸ່ນ ຫຼືວ່າເກັບໝາກກອກເທດ ຫຼືວ່າເກັບໝາກເດື່ອ, ພືດຜົນລະປູກຕ່າງໆ ບໍ່ແມ່ນເກັບເອົາຈົນໝົດ, ກໍຄືໃຫ້ເຫຼືອໄວ້ແດ່. ອັນນັ້ນກໍຄືຄຳສັ່ງຂອງພະເຈົ້າ, ທ່ານຜູ້ຟັງ. ພວກເຮົາກໍຕ້ອງຊ່ອຍເຫຼືອຄົນອື່ນເມື່ອເຂົາເຈົ້າມີຄວາມທຸກຍາກລຳບາກ, ເມື່ອເຂົາເຈົ້າປະສົບກັບບັນຫາ. ພວກເຮົາບໍ່ຕ້ອງເບິ່ງຂ້າມ, ພວກເຮົາບໍ່ຕ້ອງໃຈຄັບແຄບ ຫຼືວ່າໃຈແຂງກະດ້າງ. ໃຫ້ພວກເຮົາຍື່ນມືໄປຊ່ອຍເຫຼືອຄົນທີ່ທຸກຍາກລຳບາກ, ເຊິ່ງພວກເຮົາຈະເຫັນໃນປັດຈຸບັນນີ້ ມີຫຼາຍຄົນທີ່ປະສົບໄພແຫ້ງແລ້ງ, ບໍ່ມີເຂົ້າກິນ, ທ່ານຜູ້ຟັງ, ເຂົ້າທີ່ຈະໜຶ້ງກໍບໍ່ມີ, ແລ້ວກໍບາງຄົນກໍຖືກໄພນ້ຳຖ້ວມ, ທ່ານຜູ້ຟັງ. ແລ້ວກໍໃນທຸກມື້ນີ້ ພວກເຮົາຈະເຫັນວ່າຫຼາຍຄົນປະສົບກັບບັນຫາໂລກລະບາດ, ໂລກພະຍາດໂຄວິດ-19, ຫຼາຍໆຄົນບໍ່ມີວຽກເຮັດງານທຳ, ບໍ່ມີລາຍຮັບ, ທ່ານຜູ້ຟັງ, ທຸກຍາກລຳບາກ. ໃຫ້ພວກເຮົາຊ່ອຍເຫຼືອຄົນເຫຼົ່ານັ້ນຕາມກຳລັງຂອງພວກເຮົາ, ນັ້ນກໍຄືການສຳແດງຄວາມຮັກຕໍ່ເຂົາເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ຜູ້ທີ່ຮັກຄົນອື່ນໆ, ພະເຈົ້າກໍຊົງພໍໃຈໃນຄົນນັ້ນ, ພະເຈົ້າຊົງເມດຕາຄົນນັ້ນ. ຄົນທີ່ມີໃຈເມດຕາເອົາໃຈໃສ່ຄົນອື່ນ, ພະເຈົ້າກໍຊົງເມດຕາ ແລະ ເອັນດູຕົນຄົນນັ້ນເຊັ່ນດຽວກັນ. ຄົນທີ່ໃຫ້ກຽດຄົນອື່ນ, ພະເຈົ້າກໍຊົງໃຫ້ກຽດຄົນນັ້ນ. ຂອບພະຄຸນພະເຈົ້າ. ນີ້ກໍຄືຄຳສອນຂອງພະເຈົ້າທີ່ພວກເຮົາໄດ້ຮຽນຮູ້, ໃຫ້ພວກເຮົາຮັກຄົນອື່ນເໝືອນກັນກັບຮັກຕົນເອງ, ທ່ານຜູ້ຟັງ. ເຊື່ອວ່າພະເຈົ້າຈະຊົງອວຍພອນຊີວິດຂອງທ່ານຜູ້ຟັງ, ແລ້ວກໍທ່ານຜູ້ຟັງຈະມີປະສົບການໃໝ່ໆໃນທາງຂອງພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຄົນຄອຍເວົ້າຈາ ແມ່ນມີກໍພຽງແຕ່ເງົາຂ້າງກາຍ ບໍ່ເຄີຍມີໃຜຜູກພັນ ແລະແລ້ວພະອົງນຳຂ່າວປະເສີດມາ ເຕີມແຮງໃຈຊີວິດທີ່ບໍ່ມີແຮງໃຈເຄີຍອ່ອນລ້າ ໄດ້ຟື້ນຄືນເບີກບານ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ມີຈິງ ປ່ຽນດວງໃຈໃຫ້ມີຄວາມໝາຍ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ ແລະຄວາມຈິງ ປ່ຽນດວງໃຈ ປ່ຽນຊີວິດນີ້ໃຫ້ພົບຮັກໃໝ່. ຢາກໂອບກອດພະອົງເຂົ້າຢູ່ໃນໃຈ ຈະພັນທະນາການພະອົງດ້ວຍກາຍ ແລະວິນຍານ ຢາກຈະຂອບຄຸນທີ່ມອບຄວາມອົບອຸ່ນໃນໃຈທີ່ມີ ມອບແດ່ພະອົງຈາກໃຈ ແລະແລ້ວພະອົງນຳຂ່າວປະເສີດມາ ເຕີມແຮງໃຈຊີວິດທີ່ບໍ່ມີແຮງໃຈເຄີຍອ່ອນລ້າ ໄດ້ຟື້ນຄືນເບີກບານ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ມີຈິງ ປ່ຽນດວງໃຈໃຫ້ມີຄວາມໝາຍ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ ແລະຄວາມຈິງ ປ່ຽນດວງໃຈ ປ່ຽນຊີວິດນີ້ໃຫ້ພົບຮັກໃໝ່. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ມີຈິງ ປ່ຽນດວງໃຈໃຫ້ມີຄວາມໝາຍ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ ແລະຄວາມຈິງ ປ່ຽນດວງໃຈ ປ່ຽນຊີວິດນີ້ໃຫ້ພົບຮັກໃໝ່.